ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ກຳມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມອບເຄື່ອງໃຊ້ພາຍໃນຫ້ອງການລວມມູນຄ່າ 100 ລ້ານກີບ ເພື່ອເປັນການຊຸກຍູ້ວຽກງານບຸກຄະລາກອນ ແລະ ກົມສາສະໜາສູນກາງແນວລາວສ້າງຊາດ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານ. ໃນວັນທີ 22 ພຶດສະພາ 2026 ຢູ່ທີ່ສູນກາງແນວລາວສ້າງຊາດ ໄດ້ຈັດພິທີມອບຮັບເຄື່ອງອຸປະກອນຮັບໃຊ້ຫ້ອງການ ໂດຍມີກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ກຳມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຄວາມເມດຕາເຂົ້າຮ່ວມ ແລະ ມອບເຄື່ອງໂດຍ ພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພະອາຈານ ພົງສະຫວັນ ອານຸສິນ ຄະນະປະຈຳສູນກາງອົງການພຸດທະສາສະໜາສຳພັນລາວ, ຮອງຫົວໜ້າກຳມາທິການສາທາລະນູປະການ ພ້ອມດ້ວຍຄະນະສົງ ແລະ ສິດສານຸສິດເຂົ້າຮ່ວມ ແລະ ຕາງໜ້າສູນກາງແນວລາວສ້າງຊາດຮັບໂດຍ ທ່ານນາງ ສຸດສະດີ ທະນະເມືອງ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ແລະ ສື່ມວນຊົນເຂົ້າຮ່ວມເປັນສັກຂີພິຍານ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນເປັນເຄື່ອງນຳໃຊ້ພາຍໃນຫ້ອງການ ປະກອບມີ ຄອມພິວເຕີໂນ້ດບຸກສີ່ໜ່ວຍ ແລະ ເຄື່ອງສຳເນົາເອກະສານໜຶ່ງເຄື່ອງ ລວມມູນຄ່າ 100 ລ້ານກີບ ເພື່ອມອບປະກອບສ່ວນຊຸກຍູ້ວຽກງານບຸກຄະລາກອນ ແລະ ກົມສາສະໜາສູນກາງແນວລາວສ້າງຊາດ ແລະ ເນື່ອງໃນໂອກາດກ່າວຮັບເຄື່ອງດັ່ງກ່າວ, ທ່ານນາງ ສຸດສະດີ ທະນະເມືອງ ກໍໃຫ້ຄຳໝັ້ນສັນຍາຈະນຳໃຊ້ເຄື່ອງອຸປະກອນທີ່ມອບໃຫ້ໃນຄັ້ງນີ້ ເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ເກີດຜົນປະໂຫຍດສູງສຸດ ແລະ ມີຜົນສຳເລັດຕາມລະດັບຄາດໝາຍ, ໂດຍສະເພາະວຽກງານກົມສາສະໜາ ກໍຄືສູນກາງແນວລາວສ້າງຊາດ ແລະ ສູນກາງອົງການພຸດທະສາສະໜາສຳພັນລາວ ແມ່ນເປັນວຽກງານທີ່ມີການພົວພັນຮ່ວມມືກັນຢ່າງສະໝ່ຳສະເໝີ ເພື່ອເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ພ້ອມທັງເຜີຍແຜ່ ແລະ ປົກປັກຮັກສາພຸດທະສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ເຂົ້າເຖິງພໍ່ແມ່ປະຊາຊົນ.